ອ້າຍເນາະ. ໂດຍ. ໂອ້ ທັງອັນນີ້ພ້ອມ ໂຄມພ້ອມ. ບໍ່ ນ້ອງໄວ. ໂດຍ ໂດຍ. ເປັນຈັ່ງໃດ ໃຊ້ອັນນ່າ ລູກເມຍເຈົ້າໄປອັນນັ້ນບໍ່ ໄປຊ່ອຍວຽກຊ່ອຍງານທາງບ້ານພໍ່ເຖົ້າ? ໂດຍ. ໂດຍ ຈັກມື້ແລ້ວເພິ່ນ? ສອງມື້ແລ້ວ. ໂດຍ. ແຕ່ວ່າມື້ອື່ນນັ້ນ ເອົາ ພີ່ນ້ອງເນາະ ເປີດຄລິບເປີດພາບອີກມື້ນີ້ເນາະ ກະມາພົບມາພໍ້ຄອຍຄ່ຳນຳແລງເດີພີ່ນ້ອງເນາະ. ມື້ນີ້ກະມາທາງບ້ານຊ່າງຫຼັງເພິ່ນເນາະພີ່ນ້ອງ. ມື້ນີ້ກະມາຫາເພິ່ນເນາະ ແລ້ວກະຊິມາອັນສົ່ງໃຫ້ໝີ່ເນາະພີ່ນ້ອງ ໝີ່ແກັດໜຶ່ງພີ່ນ້ອງ. ນີ້ ຊິມອບໃຫ້ເພິ່ນ ແລ້ວກະປາກະປ໋ອງແພັກໜຶ່ງເນາະ ຊິມອບໃຫ້ທາງອ້າຍຫຼັງເພິ່ນເນາະ. ເອົາ ພີ່ນ້ອງ ກ່ອນອື່ນກະທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າຄືເດີມພີ່ນ້ອງເນາະ. ມື້ນີ້ເພີ່ມເຕີມອີກ ມື້ນີ້ກະມາຄ່ຳມາມືດແດ່ພີ່ນ້ອງເນາະ ກະຫຼັງຈາກທີ່ມາມອບໃຫ້ທາງນ້ອງຕົ້ນກ້າ ແລ້ວກະຊິມອບທາງອ້າຍຫຼັງອີກເນາະພີ່ນ້ອງ. ເອົາ ກະທາງຜູ້ໃຫຍ່ທ່ານເກົ່າເນາະ ທີ່ມອບໃຫ້ທາງອັນນ່າ ນ້ອງຕົ້ນກ້ານີ້ແຫຼະພີ່ນ້ອງ ທາງອ້າຍໃຫຍ່ໃຈດີເພິ່ນເນາະ ພໍ່ສີສະຫວັນກັບແມ່ສີສະຫວັນຄືເກົ່າເນາະພີ່ນ້ອງ. ເພິ່ນກະເຫັນ ໂອ້ ແລ້ວກະຢາກຊ່ອຍເນາະ ຊ່ວຍເຫຼືອທາງອ້າຍຫຼັງເລີຍ ແລ້ວກະທາງນ້ອງຕົ້ນກ້າເນາະ ເຫັນທາງອ້າຍຫຼັງເພິ່ນກະຂາດເຂີນແດ່ເນາະພີ່ນ້ອງ. ເອົາ ພີ່ນ້ອງ ກະມີແຕ່ຊິໄປມອບໃຫ້ເພິ່ນເນາະ ມອບໝີ່ ແລ້ວກະມອບປາກະປ໋ອງໃຫ້ເພິ່ນ. ຍາຍເດ້ ຄືງຽບເຫງົາແທ້ມື້ນີ້ເນາະ ທາງເຮືອນເພິ່ນກະຢູ່ໃສໝົດ ລູກເມຍເພິ່ນເນາະ. ບໍ່ວ່າໄດ້ຊິ ໂດຍ ສະບາຍດີອ້າຍ ບໍ່ວ່າໄດ້ຊິຜົມກະຂາດອີກ. ໂດຍ ຄິດວ່າຜົມຂາດບໍ່ໄດ້ເນາະ ຫຍອກເພິ່ນພີ່ນ້ອງ. ເອົາ ຊິດັງໄຟເຮັດຫຍັງນີ້ ຕົ້ມເປັດຫຼືວ່າຕົ້ມໄກ່? ບໍ່ ຢາກໜຶ້ງເຂົ້າ ແຕ່ລືມ ລືມວ່າເຂົ້າ. ແມ່ນ. ໂອ້ຍ ແບບນີ້ແຫຼະພີ່ນ້ອງ ແບບວ່າຄັນບໍ່ມີແບບວ່າຜູ້ຍິງມາຢູ່ນຳເຮົານີ້ກະ ໂອ້ ເນາະ. ແມ່ນ. ເຮົາກະຊິຫຼົງລືມແດ່ເນາະ ເພາະວ່າເຮົາກະວຽກງານ ວຽກບໍ່ເຄີຍເຮັດນະ. ໂດຍ ແມ່ນແຫຼະ ວຽກແບບວ່າວຽກນີ້ກະວຽກເປັນຜູ້ຍິງເນາະ. ແມ່ນ. ກໍເລີຍແບບວ່າເຫັນເພິ່ນມາປຶບ ແລ້ວເພິ່ນຊິໜຶ້ງເຂົ້າ ແລ້ວກໍເອົາເຂົ້າຢູ່ເຮືອນບ່າວບຸນຄົງນະ ວ່າຜູ້ດຽວເພິ່ນກິນກະ ແມ່ນ ເຂົ້າຢູ່ ເລີຍຊິ ບ່າວບຸນຄົງເລີຍ. ໂດຍ ກະຊິໃຫ້ເພິ່ນກິນ ເພາະວ່າເພິ່ນກະເຫັນນະ ຍັງໜຶ້ງເຂົ້າ ແລ້ວກະວ່າຊິໜຶ້ງເຂົ້າ ພັດເຂົ້າຍັງບໍ່ໄດ້ມາ. ໂດຍ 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 ເອົ້າ ບໍ່ມີຫຍັງ ເຂົ້າຂອງຕອນເນາະ ປາກະປ໋ອງເນາະ. ໂດຍ. ແລ້ວກະມີ ໃສ່ໝີ່ ເອົາໝີ່ ອັນເມຍເວົ້າແລ້ວວ່າໄປເຮັດວຽກອັນຮັບຈ້າງ. ໂດຍ ຍັງບໍ່ໄດ້ມາເນາະ ມື້ອື່ນເນາະ. ໂດຍ ເພິ່ນມາຮັບຈ້າງ ກະຕອນແລງມື້ອື່ນແຫຼະໄປຫາ. ໂດຍ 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 ໃຫ້ເພິ່ນເຮັດວຽກກ່ອນ. ໂດຍ. ຖາມວ່າມື້ເທົ່າໃດ ວ່າມື້ 120,000. ໂດຍ ເຮັດວຽກຫຍັງ? ເພິ່ນເຮັດ ເສຍຫຍ້າ. ເສຍຫຍ້າ ເສຍຫຍ້າໃຫ້ແບບວ່າເຂົາເຈົ້ານີ້ ຫຼືວ່າເສຍຫຍ້າ ແບບເຂົາຈ້າງ? ເຂົາຈ້າງ. ໂດຍ. ອັນສອງມື້ນີ້ກະເຮັດຊ່ອຍແມ່ເຖົ້າ. ໂດຍ. ແລ້ວວຽກແມ່ເຖົ້າກໍມື້ອື່ນກໍຢາກໄປເສຍຫຍ້າເຂົາອີກ ເຂົາຈ້າງ. ໂດຍ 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 ອັນແບບນີ້ ຢູ່ຜູ້ດຽວກໍແບບນີ້ແຫຼະ. ໂດຍ ບັດໜຶ້ງເຂົ້າກໍ ແມ່ນແຫຼະ ລືມເນາະ ລືມຮອດໝາເຂົ້າຊ້ຳພີ່ນ້ອງເນາະ. ແມ່ນ. ໂດຍ. ບັດດັງໄຟລຽບຮ້ອຍແລ້ວ ໄປເອົາເຂົ້າ ບັດລືມແລ້ວ ຈັກຊິໜຶ້ງຫຍັງ. ໂດຍ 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 ໂອ້ ມາອີກບັດນີ້ກະ ໂອ້ ເປີດເລີດແລ້ວເຮືອນເພິ່ນນີ້ ໂອ້ ມ້າງແລ້ວ. ແມ່ນ. ໂດຍ ໂດຍ ປີໃດຊິແລ້ວ. ໂດຍ ເອົາ ຄ່ອຍເຮັດຄ່ອຍໄປນີ້ແຫຼະ ອ້າຍຫຼັງ. ອັນແບບວ່າເຮົາມາຖາມເລີຍເລື່ອງແບບວ່າ ອັນ ໄປຢູ່ພຸ້ນໄປ ຢູ່ເຮືອນເຈົ້າໄປ ມັນມືດແດ່ໜ້ອຍໜຶ່ງ. ເອົ້າ ໄຟຟ້າເຈົ້າເດ ດອກໄຜ່ເຈົ້າຄ່ອຍອີ່ຫຼີເນາະ. ຄ່ອຍ. ໂດຍ ພໍດີແຫຼະ ລູກເຈົ້າບໍ່ມາ ພໍດີລູກເຮົາມາບາດນີ້ ໝົດເຮືອນເລີຍເຮົາ ມາໝົດຄອບຄົວເລີຍພີ່ນ້ອງ ເຫຼືອແຕ່ແມ່ເພິ່ນແຫຼະບໍ່ໄດ້ມາ. ນີ້ເຮົາກໍມາຫຼິ້ນເຮືອນເພິ່ນ ເພາະວ່າເພິ່ນກະ ໂອ້ ດົນເພິ່ນວ່າ ຕອນນັ້ນກະແຊັດຫາວ່າ ໃສເດ້ ທາງນ້ອງໄຊກັບນ້ອງໄວຄືບໍ່ເຂົ້າມາເຮືອນ. ແມ່ນ. ເພາະວ່າເພິ່ນກະມ່ວນ ເຮົາມາຫຼິ້ນມາມ່ວນຢູ່ເຮືອນເພິ່ນເນາະ. ເຕັ້ນເລີຍ. ມ່ວນບໍ່ລູກ? ໂດຍ ສະບາຍດີປ້າລຸງກ່ອນລູກ. ສະບາຍດີເດີ. ໂດຍ ສະບາຍດີ. ໂດຍ ອັນ ເຮົາຢາກຖາມອັນອ້າຍຫຼັງນີ້ແຫຼະວ່າ ໂດຍ ຢາກໃຫ້ອ້າຍຫຼັງຂຸດອັນນັ້ນໂຕຫ້ອງນ້ຳນີ້ແຫຼະອ້າຍຫຼັງ. ໂດຍ ຂຸດໂຕຊ່ຳບ້ານນ້ອງຕົ້ນກ້ານີ້ແຫຼະ ອັນນ່າ ເຈົ້າຊິເອົາເທົ່າໃດລາຄາຫັ້ນນະ? ລາຄາຂຸດນັ້ນບໍ່? ໂດຍ. ຂຸດເຈີມາ ເມບີເມຕາ ບໍ່ເອີ້ນຂຸດແນະ ໂຍວ່າເຮີ້ຍ. ປີກິນປົວຂີ້ ປີນະ ປົວເມົາຂີ້ ແຕ່ວ່າເອີ້ນເອົາເລີຍ ລາຄາຄືວ່າ ລາຄາລະຖືກ ໃຫ້ລາຄາຄືຈັ່ງຊີ້ລະ. ແຕ່ວ່າເຮົາຍັງບໍ່ໄດ້ຕົກລົງຕອນນັ້ນ ເພິ່ນເວົ້າແລ້ວ ແຕ່ວ່າເຮົາຍັງບໍ່ໄດ້ຕົກລົງຫັ້ນນະ. ເພິ່ນກໍຄືກັນ ເພິ່ນກໍວ່າຍັງຄາວຽກແດ່ ຍັງຄາຮັບງານທາງຄອກໝູເນາະ ຄອກໝູທາງລຸງຫັ້ນແຫຼະ. ເພິ່ນກໍແບບວ່າຍັງຖ້າແລ້ວຕອນນັ້ນກ່ອນເພິ່ນວ່າ ແຕ່ວ່າຢາກຖາມອ້າຍນີ້ແຫຼະ ເພາະວ່າເທົ່າໃດເຈົ້າຊິເອົາຄ່າອັນນ່າຂຸດຕອນນັ້ນ ແລ້ວກໍຍັງມີອີກ ບໍ່ແມ່ນແຕ່ຂຸດຕອນນັ້ນ. ໂດຍ. ໂດຍ ຍັງມີໂຕຢ່າງນີ້ ເລື່ອງກັບເຮືອນຊາວສີ່ດອກແຄນີ້ແຫຼະ. ໂດຍ. ເພາະວ່າເຮັດຄ່າປະຕູມີແຕ່ອັນໜຶ່ງຊື່ໆເຮົາໃສ່ ແຕ່ວ່າເພິ່ນປະກອບຮຽບຮ້ອຍແລ້ວປະຕູ ແຕ່ວ່າມີແຕ່ເຮົາໃສ່ອັນນັ້ນວົງກົບຊື່ໆ ໃສ່ວົງກົບຊື່ໆ ເພິ່ນແບບວ່າຍັງບໍ່ໄດ້ອັນນັ້ນຕິດວົງກົບ ແຕ່ວ່າເພິ່ນປະກອບຢູ່ນອກແລ້ວ ປະກອບແບບໝົດເລີຍ ປະກອບປະຕູມີຫຍັງປະກອບແລ້ວນະ. ບານປະຕູນັ້ນປະກອບໝົດແລ້ວ. ໂດຍ ແມ່ນແຫຼະ ມີແຕ່ເຮົາຕອກເຫຼັກຕະປູແລ້ວກໍຕິດຕົວນັ້ນຊື່ໆ. ໂດຍ ແລ້ວກໍລູກຕິ່ງກໍຍັງບໍ່ແລ້ວ ລູກຕິ່ງກໍຢາກຖາມອ້າຍ ຖາມເລື່ອງລາຄາຊ່າງ ແບບວ່າເທົ່າໃດ ແລ້ວກໍລົມກັນ ຫຼືວ່າມື້ອື່ນເນາະ ເບິ່ງຕົວຈິງຫັ້ນລະເນາະ. ໂດຍ ໂດຍ. ໂດຍ ແຕ່ວ່າອັນນ່າ ເລື່ອງໂຕຄຸມນີ້ແຫຼະ ຂຸດຄຸມວິກນີ້ແຫຼະ ເທົ່າໃດລາຄາ ໂຕນີ້ເຮົາບໍ່ເບິ່ງເຮົາກໍຮູ້ແລ້ວໂຕນີ້ເນາະ. ໂດຍ. ແຕ່ວ່າດິນມັນກະຢາກແຂງໜ້ອຍໜຶ່ງແຫຼະ ເພາະວ່າມັນມີຫີນເນາະ. ໂດຍ. ດິນໂຕນັ້ນ ກະປົກກະຕິມັນກະເຄີຍຂຸດກະ 900,000 ແຕ່ວ່າ 800,000 ກໍໄດ້ແບບນັ້ນ. ໂດຍ. ຂໍນຳຈັກ 700,000 ໄດ້ບໍ່? 700,000 ບໍ່? ໂດຍ ຊ່ອຍກັນແລ້ວແຫຼະ. ໂດຍ ເພາະວ່າເຮົາກະຢາກຊ່ອຍນີ້ແຫຼະເນາະ. ໂດຍ. ເຈົ້າກະຄືວ່າແຫຼະ ກະເຄີຍເຫັນຢູ່ທາງອ້າຍຫຼັງເພິ່ນກະ ສ່ວນຫຼາຍເພິ່ນກະ ສິ່ງທີ່ເຮົາຫຼຸດໄດ້ກະຫຼຸດ. ໂດຍ. ເນາະ. ໂດຍ. ຄັນວ່າມີແຕ່ເຈົ້າເບິ່ງມື້ອື່ນນີ້ແຫຼະ ເບິ່ງຕົວຈິງເນາະ. ໂດຍ ໂດຍ. ໂດຍ ຄັນວ່າ ກໍວ່າເຮັດໄດ້ກະມື້ອື່ນກະຊິລົງມືເລີຍ ເຮັດເລີຍເດ້ມື້ອື່ນ. ໂດຍ. ໂດຍ ເພາະວ່າເຮົາກະ ທາງນ້ອງເພິ່ນກະຢາກໄດ້ນີ້ແຫຼະ ຢາກເບິ່ງ ຢາກ ໂອ້ ໄດ້ໄວໆນີ້ພີ່ນ້ອງເນາະ. ທາງເຮືອນນ້ອງແຕງຈິງບັກໃຫຍ່ໆກໍແລ້ວແລ້ວເນາະ. ໂດຍ. ແຕ່ນີ້ລະກະຊິໃຫ້ເຈົ້າມຸງເລີຍຕົວນັ້ນ ມຸງຄ່າອັນນັ້ນເລີຍ ເພາະວ່າ ສະບາຍດີ. ໂດຍ ສະບາຍດີປ້າລຸງກ່ອນລູກ. ໄປ ໄປກ່ອນ ໄອ້ຫຼັງໄປ ສັງກະສີເນາະ. ໂດຍ ແມ່ນແຫຼະ ເຮັດຕົວນັ້ນແຫຼະ ເຮັດໃໝ່. ໂດຍ. ໂຄງກັນ ເບິ່ງມື້ອື່ນນະເນາະ. ໂດຍ ແມ່ນແຫຼະ ເບິ່ງມື້ອື່ນ ແລ້ວກໍເບິ່ງຄັນໄດ ໃຫ້ເຈົ້າເຮັດຄັນໄດເລີຍ. ໂດຍ. ເນາະ ເພາະວ່າອັນນ່າ ທາງຊ່າງເພິ່ນ ອ້າຍເຄີຍລາວເຮັດແຕ່ເກົ່າເຫັນ. ໄປ ໄປ ໄປ. ໂດຍ. ແຕ່ວ່າລາວຄາວຽກ ລາວບໍ່ໄດ້ເຮັດ ເພາະວ່າດົນພຸ້ນແຫຼະ ລາວວ່າຈຶ່ງແລ້ວ ບາງເທື່ອກໍຈັກເທົ່າໃດເດືອນ 2-3 ເດືອນພຸ້ນແຫຼະເພິ່ນວ່າ ເພາະວ່າລາວກໍຄາວຽກແດ່. ໂດຍ. ວຽກລາວປູກມັນປູກຫຍັງນີ້ແຫຼະ ຍັງຫຼາຍ ກໍເລີຍວ່າລາວວ່າໃສ່ນ້ອງດອກແຄວ່າ ຄັນມີຊ່າງເຮັດລະເຮັດເລີຍ ລາວວ່າ ຫາຊ່າງໃໝ່ເດີ ເພິ່ນວ່າຫັ້ນນະ. ກໍເລີຍເຮົາກໍຖາມນ້ອງ ນ້ອງເພິ່ນກໍ ໂອ້ ກໍເຫັນເຮືອນໝູ່ຢາກໄດ້ງາມ ກໍຢາກໄດ້ຄືກັນຫັ້ນນະ ກໍເລີຍຖາມເຈົ້າຫັ້ນແຫຼະເນາະ. ໂດຍ. ກໍຄືວ່າຫັ້ນແຫຼະເນາະ. ໂດຍ. ເພາະວ່າງານທີ່ເຂົາເຮັດແລ້ວນະ. ໂດຍ ໂດຍ. ແບບວ່າ ອັນ ແບບເຂົາບໍ່ໄດ້ເວົ້າໃສ່ບຸນຄົງໃຫ້ຫາຜູ້ໃໝ່ເຮັດ ກໍເຮົາກໍບໍ່ກ້າເຮັດແຫຼະ. ແມ່ນໆ. ແບບວ່າເຮົາ ຍາດເນາະ ແບບວ່າຍາດນັ້ນ. ໂດຍ ແບບວ່າມີງານ ວຽກງານໃຜວຽກງານມັນ ເຫັນບໍ່? ໂດຍ ແຕ່ວ່າເຮົາຢາກຍາດກໍບໍ່ໄດ້ແຫຼະ ໂດຍ ຢ້ານເສຍໃຈກັນ. ໂດຍ ກໍ ແບບນັ້ນ. ອັນນີ້ກໍທາງອ້າຍຊ່າງເພິ່ນຢູ່ພຸ້ນກໍເຮົາບໍ່ໄດ້ຈ້າງ ເພາະວ່າເປັນອ້າຍເຂີຍລາວນະ ອ້າຍເຂີຍ ໂດຍ ທາງນ້ອງດອກແຄນີ້ແຫຼະ. ໂດຍ ໂດຍ ເພິ່ນກໍໃຫ້ ແມ່ນແຫຼະ ເພິ່ນໃຫ້ອ້າຍເຂີຍໄປຊ່ອຍນະ ຊິເປັນແນວນັ້ນ ເພາະວ່າຄັນມີຊ່າງແລ້ວເພິ່ນແຮ່ງກໍດີໃຈຫັ້ນນະ. ໂດຍ ໂດຍ ເປັນແບບນັ້ນ ແຕ່ວ່າເລື່ອງດຽວນີ້ກໍ ແຕ່ເກົ່າບໍ່ມີໄຟ ດຽວນີ້ມີໄຟແລ້ວ ທາງບ້ານນ້ອງແຕງຈິງເຮົາກໍຊິຂໍຕໍ່ນຳເພິ່ນ ແລ້ວກໍເທົ່າໃດຄ່າໄຟເຮົາກໍຊິຈ່າຍໃຫ້ເພິ່ນດອກ. ໂດຍ ໂດຍ ຕົວນີ້ຄືກັບເຮືອນນ້ອງຕົ້ນກ້ານີ້ແຫຼະ ຄືເຈົ້າເຮັດຫັ້ນນະ. ໂດຍ ເນາະ ມີແຕ່ມື້ອື່ນ ນ້ອງດອກແຄຍັງບໍ່ມີໄຟຟ້າເນາະ. ໂດຍ ແມ່ນແຫຼະ. ມີແຕ່ຕໍ່ເອົາເນາະ. ແມ່ນ ຕໍ່ເອົາຄືເຮືອນກ້ານີ້ແຫຼະເນາະ. ໂອ້ ລູກຂ້ອຍກໍປ້າຂີ້ດື້ອີ່ຫຼີພີ່ນ້ອງ. ມາເຮືອນອ້າຍຫຼັງແລ້ວນີ້ ມາຊ່າງ ເຮືອນຊ່າງຫຼັງແລ້ວນີ້. ຢ່າຫຼິ້ນລູກ ໂດຍ ລະວັງຕົກເດີລູກເດີ. ໂດຍ ລະວັງຕົກເດີນາງເດີ. ໂດຍ ລະວັງຕົກເດີດາເດີ. ຄືດຽວນີ້ກໍເຮົາສູ້ແລ້ວເນາະ. ໂດຍ ເຮືອນຊານກໍຍັງບໍ່ມີ ຄັນວ່າແຕ່ກ່ອນນັ້ນເຮົາບໍ່ໄດ້ເປັນເຈັບ ບໍ່ໄດ້ເປັນປ່ວຍນັ້ນກໍເຮົາໄດ້ແລ້ວເຮືອນນັ້ນນະ. ໂດຍ ເຮືອນງາມກໍບໍ່ເວົ້າ ແຕ່ວ່າເຮືອນພໍຢູ່ໄດ້ນັ້ນກໍວ່າໄດ້ແລ້ວ. ໂດຍ ໄປເຮັດວຽກນຳບໍລິສັດອັນ ໂດຍ ມັນຕົ້ນນັ້ນ. ໂດຍ ແລ້ວກໍໄດ້ເງິນ ແລ້ວກໍຊື້ເສົາເຮືອນ ແລ້ວກໍຊື້ໄມ້ ຊື້ອຸປະກອນແນວຢາກເຮັດເຮືອນຫັ້ນນະ. ໂດຍ ເພາະແຕ່ເກົ່າລາວກໍຕັ້ງເຮືອນ ຕັ້ງເຮືອນແຫຼະພີ່ນ້ອງ ຕັ້ງເຮືອນແບບໃຫຍ່ໆໜ້ອຍໜຶ່ງ ແລ້ວກໍພໍດີຕັ້ງເຮືອນແລ້ວລາວປຸບເປັນໄຂ້ ບັດນີ້ເປັນໄຂ້ລາວກໍມ້າງອອກເຮືອນຕອນນັ້ນ ແບບວ່າມັນບໍ່ດີ ຫຼືວ່າແນວໃດ ເພິ່ນມ້າງແລ້ວກໍເຮັດກະຕູບນ້ອຍໆນີ້ແຫຼະ ແລ້ວດຽວນີ້ກໍເພິ່ນກໍຢູ່ແບບນີ້ ແລ້ວກໍເພິ່ນພໍດີດີແລ້ວ ເປັນໄຂ້ ແລ້ວກໍດຽວນີ້ເພິ່ນກໍເກັບເງິນ ແລ້ວກໍຊື້ເສົາຕົວນີ້ແຫຼະພີ່ນ້ອງ ເຮັດເສົາຕົວນີ້ແຫຼະ ເສົາເຮືອນເພິ່ນເນາະ ຫັ້ນນະ. ໂອ້ ດົນເນາະ ເຈົ້າເປັນເນາະ ເປັນໄຂ້ຕອນນັ້ນເນາະ. ດົນ ແລ້ວກໍ ດົນອີ່ຫຼີ ປະມານ ບໍ່ແມ່ນປະມານລະ 3 ປີເຕັມໆ. ໂດຍ ເກີດ ເປັນເຈັບແຕ່ປີ 2021. ໂດຍ ບໍ່ 2020 ຫັ້ນແຫຼະ ຕອນນ້ຳຖ້ວມນັ້ນແຫຼະ. ໂດຍ ປີ 2023 ແບບວ່າເມື່ອຍ ໄປປົວຢູ່ໃສກໍເມື່ອຍ ໄປໂຮງໝໍກໍເມື່ອຍ ບໍ່ດີ. ອາການເຈົ້າແຕ່ເກົ່າເປັນແນວໃດ? ເຈົ້າເຈັບແນວໃດ? ເຈັບໝົດແຖວກໍ ເມື່ອຍ ເມື່ອຍ. ໂດຍ ແບບຕອນອັນເຮົາເກີດນັ້ນປີໜຶ່ງແລ້ວເກີດນີ້ ແຕ່ວ່າຍັງແຂງແຮງຢູ່ນັ້ນ ຍັງກໍຄ່ອຍເຮັດຄ່ອຍໄປນີ້ ບໍ່ໄດ້ຢູ່ເດ້ ໄປເສຍຫຍ້າມັນຕົ້ນ ໄປປູກມັນຕົ້ນແບບນັ້ນ. ໂດຍ ເມື່ອຍກໍ ນັ່ງພັກຜ່ອນ ແລ້ວກໍເຮັດສູ້ຕໍ່ໄປຫັ້ນແຫຼະ. ໂດຍ ແບບນັ້ນ. ວ່າໄອ້ຫຼັງຄັນຝົນຕົກນີ້ມັນກໍຊິປຽກເລີຍເນາະ. ປຽກແລ້ວ ແມ່ນແຫຼະ ບັດນີ້ ຄັນວ່າລົມແຮງນີ້ກໍມັນປຽກອີກ. ບັດນີ້ໄດ້ເສົາເຮືອນກໍຂາຍໝົດ ບໍ່ມີເງິນຊິໄປກວດໄປປົວນັ້ນ ຂາຍໝົດ ແມ່ນຫຍັງກໍຂາຍໝົດ ໄມ້ແບບວ່າຊື້ຢາກເຮັດເຮືອນກໍຂາຍໝົດ. ໂດຍ ກໍດີແບບວ່າດີໜ້ອຍໜຶ່ງ ເຈົ້າບໍ່ໄດ້ແບບວ່າຢືມໝູ່ນະ ໜີ້ໝູ່ເຮັດ ຄັນໜີ້ໝູ່ນີ້ກໍ ໂອ້ ເຮົາກໍຄືວ່າ ຢືມກໍວ່າແລ້ວ ຢືມກໍແບບວ່າ ຕົກເລີຍລູກ ຕົກເລີຍ ແບບບໍ່ມີເງິນກໍ ໂດຍ ໃຊ້ໜີ້ເນາະ. ໂດຍ ແບບວ່າເຮົາເປັນເຈັບເປັນປ່ວຍກໍບໍ່ໄດ້ໄປຫາເງິນຄຳຫຍັງຫັ້ນນະ ມີແຕ່ຂາຍເຄື່ອງ ຂາຍອັນເຄື່ອງອຸປະກອນຢາກເຮັດເຮືອນນັ້ນແຫຼະ ຂາຍໝົດ. ບັດນີ້ກໍຍັງບໍ່ດີ ຍັງບໍ່ດີ ບັດນີ້ກໍຕົ້ນໂຕກໍມັນເປັນບວມເປັນເຫຼືອງໝົດແລ້ວ ເມື່ອຍ ໄດ້ກໍນອນ ນອນ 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 ນອນນະ ແລ້ວ ໄດ້ກໍນອນ ບັດນີ້ມັດກະບານແລ້ວ ບັດນີ້ນອນ ແຕ່ລະຄືນນັ້ນບໍ່ໄດ້ນອນ ນອນບໍ່ຫຼັບເລີຍ. ໂດຍ ບໍ່ໄດ້ກິນເຂົ້າຊ້ຳ ກິນເຂົ້າບໍ່ແຊບຫັ້ນນະ. ບັດນີ້ຈົນໝົດເງິນໝົດ ແມ່ນຫຍັງກໍໝົດ ບໍ່ມີຮອດເຂົ້າກິນນະ ສອງມື້ນັ້ນມີແຕ່ຕັດອັນນັ້ນ ໝາກມີ່ດິບ ແລ້ວກໍຕົ້ມ ພາລູກກິນກັບເມຍ ແລະ ໂອ້ ທຸກອີ່ຫຼີຕອນນັ້ນນະ. ໂດຍ. ບັດນີ້ນອນແລ້ວກໍຝັນເຫັນວ່າ ອັນຄົນເຊື່ອພະເຢຊູເຂົາມາອະທິຖານ ຝັນເຫັນແບບນັ້ນສອງເທື່ອແລ້ວ ຝັນເຫັນ ແລ້ວບັດນີ້ກໍບໍ່ມີເງິນຊິໄປປິ່ນປົວ ກໍເລີຍເຊື່ອພະເຢຊູອີກ ກໍດີເລີຍ ດີເລີຍ ນັ້ນເນາະ. ໂອ້ ຂອບຄຸນພະເຈົ້າ ໂດຍ ວ່າພະເຈົ້າຮັກສາ ພະເຈົ້າຍັງມີຄວາມເມດຕານະ ຮັກສາໃຫ້ດີ ແລ້ວກໍ ຢູ່ນີ້ລູກ ດີໃຈແລ້ວ ໂດຍ ດີໃຈແລ້ວ. ບັດນີ້ດຽວນີ້ກໍແບບວ່າສຸຂະພາບແຂງແຮງ ກໍມາຂໍຢາກເຮັດຄືນຢູ່ ອັນມາຂໍນຳວຽກເຮັດຄືນຢູ່ບໍລິສັດນັ້ນແຫຼະ. ໂດຍ. ແຕ່ລະວ່າເຮົາຢາກເຮັດວຽກເປັນມື້ ກໍມື້ວັນອາທິດກໍເຮົາຢາກໄປນະມັດສະການ. ໂດຍ. ແລ້ວກໍວັນຈັນຮອດວັນເສົາ ແລ້ວກໍເຮັດວຽກໄດ້ນະ. ໂດຍ. ແຕ່ລະວ່າບໍ່ ຄັນເຮັດແລ້ວເຮັດອັນ ເພິ່ນເຮັດ ວັນຫຍັງກໍເຮັດເລີຍ ແບບ ແມ່ນ ກາງຄືນ ວຽກແບບນັ້ນແຫຼະ ໄດ້ໝົດແບບນັ້ນແລ້ວ. ແມ່ນ. ໝົດ ກໍເຮົາກໍບໍ່ໄດ້ແລ້ວ ຄັນແນວນັ້ນກໍມື້ວັນອາທິດກໍບໍ່ໄດ້ໄປນະມັດສະການກໍບໍ່ໄດ້ແລ້ວ ວ່າຢ່າຊະ. ໂດຍ. ບັດນີ້ຢາກຮູ້ແບບວ່າເຮັດເຮືອນອີກ ບ່ອນໃດເຂົາເຮັດເຮືອນກະໄປເບິ່ງແຕ່ລະມື້ນັ້ນນະ. ໂດຍ. ເຂົາເຮັດແບບນັ້ນແບບນີ້ ເພື່ອວ່າຢາກຮູ້ ແຕ່ ໂດຍ ເຂົາໃຫ້ຊ່ອຍ ເອົາ ຈັບໃຫ້ແດ່ກະຈັບແຫຼະ. ໂດຍ. ອັນເອົາໃຫ້ແດ່ ຕົວນັ້ນກະໄປເອົາແຫຼະ ກະຂະມັງແຫຼະ. ໂດຍ. ກະຊ່ອຍເພິ່ນແດ່ ກະຢາກຮູ້ແດ່ ເພື່ອຢາກສູ້ ສູ້. ເອົາ ແນວໃດກະສູ້ໆເດີຫຼັງເດີ. ໂດຍ. ມີແຕ່ເຮົາກະໃຫ້ກຳລັງໃຈນີ້ແຫຼະເນາະ. ໂດຍ. ມີແຕ່ທາງອ້າຍຫຼັງກະຂອບບຸນຂອບຄຸນທາງອ້າຍເນາະ. ໂດຍ. ທີ່ພາກມີ ແລ້ວກະທາກປາກະປ໋ອງໃຫ້ເນາະ. ໂດຍ. ກະມີແຕ່ໃຫ້ເຈົ້າຂອບບຸນຂອບຄຸນທາງອ້າຍເພິ່ນ ເພິ່ນກະຄືເກົ່າແຫຼະ ອັນອ້າຍຄົນເກົ່າຄົນເດີມ ເພິ່ນທີ່ຊົດຊ່ອຍທາງນ້ອງຕິນກາ ແລ້ວກະຊ່ອຍທາງອ້າຍຫຼັງເນາະ. ໂດຍ. ຊື້ມີຊື້ຫຍັງນີ້ແຫຼະ ແລ້ວກະເພິ່ນມອບເງິນຕອນນັ້ນແຫຼະ. ໂດຍ. ເນາະ. ອ້າວ ຂໍຂອບໃຈເດີ ທາງແມ່ສີສະຫວັນ ແລ້ວກະອ້າຍນັ້ນ ຜູ້ໃຫຍ່ໃຈດີເດີ ມາມອບໃຫ້ອັນມີເກັດໜຶ່ງ ແລ້ວກະປາກະປ໋ອງລະເກັດໜຶ່ງເນາະ. ຂອບໃຈຫຼາຍໆເດີ ຂໍໃຫ້ເພິ່ນຢູ່ດີມີແຮງ ໃຫ້ມີສຸຂະພາບເຂັ້ມແຂງ ໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ຂໍໃຫ້ອາຍຸໝັ້ນຍືນ ສາທຸ ສາທຸເນາະ. ເອົາ ພີ່ນ້ອງເນາະ ສາທຸ ກະສາທຸເບິ່ງລູກ ສາທຸເບິ່ງ ສາທຸ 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 ສາທຸແມ່ດາ. ເອົາ ພີ່ນ້ອງເນາະ ກະສຳລັບຄລິບນີ້ກະບ່າວບຸນຄົງກະຊິຂໍລ່ຳລາຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ຂໍໃຫ້ພີ່ນ້ອງ FC ໝົດສູ່ຜູ້ສູ່ຄົນທີ່ຕິດຕາມ ແລະ ຮັບຊົມເນາະ ຂອບບຸນຂອບຄຸນຜູ້ໃຫຍ່ໃຈດີ. ຮັບຄລິບນີ້ໄປແລ້ວເດີ ສະບາຍດີເນາະ. ສະບາຍດີ.